ບາຍດີ, ມື້ນີ້ກໍມາພົບກັບ ICT ບ້ານນອກຄືເກົ່າຄືເດີມນະ. ມື້ນີ້ກໍຊິໄດ້ມາແນະນຳ ແລະກະວິທີການກຳນົດໜ້າປົກປຶ້ມນະ, ເຮັດອອກແບບໜ້າປົກປຶ້ມນະ, ປຶ້ມທີ່ຫຼາຍໆຄົນເຫັນວ່າເຂົາອອກແບບແນວໃດ ແລ້ວເຮົາສົນໃຈໃນການອອກແບບ ເພາະວ່າເຂົາເຈົ້າອອກແບບມານີ້ ເພິ່ນເຮັດຫຍັງອອກແບບ ແລ້ວກະເພິ່ນກຳນົດຢູ່ໃສ ແລະກຳນົດແນວໃດໃນການອອກແບບໜ້າປົກ ໜ້າປົກໜ້າປົກຫຼັງຊີ້ເນາະ. ຕົວຢ່າງຊິມາເປີດໃຫ້ເບິ່ງ ສຳລັບ ICT ບ້ານນອກກໍເຄີຍອອກແບບຢູ່ນະ, ຄືຕົວຢ່າງໜ້າປົກອັນທີໜຶ່ງເນາະ ທີ່ວ່າເຮົາເຮັດຢູ່ປັດຈຸບັນນີ້ ພາວະຜູ້ນຳຍຸກ 4.0 ອັນນີ້ຄືການເຮັດໜ້າປົກປຶ້ມສຳລັບພາສາລາວເນາະ. ອັນທີສອງມາກໍຊິປະມານນີ້ ເຮົາກຳນົດນະ, ເຮົາຊິກຳນົດແນວໃດ? ຕົວຢ່າງອາດຈະແມ່ນປຶ້ມນີ້ ເຮົາຈະກຳນົດຂຽນຢູ່ອັນນັ້ນ ເອີ້ນວ່າເຄິ່ງກາງເນາະຂອງປຶ້ມນະ, ແລ້ວກະກຳນົດເປັນ A5 ນະ, ແລ້ວກະມີການຕັດອອກ ຕັດຖິ້ມ ຕັດຫຍັງໃສ່ ເພື່ອເຮົາເວລາອອກແບບແລ້ວໃຫ້ໂຮງພິມເຂົາເຈົ້າຕັດອອກ ສ່ວນໃດເປັນສ່ວນທີ່ເຮົາເອົາ ສ່ວນໃດທີ່ເຮົາເປັນສ່ວນທີ່ເຮົາຕັດຖິ້ມ ກະຊິມີລັກສະນະເປັນປານນີ້ເນາະ. ມາເບິ່ງການອອກແບບຂອງ ICT ບ້ານນອກ ກະຊິໄປນຳຮູບແບບໜຶ່ງເນາະ, ແຕ່ລະຄົນກະຊິອອກແບບແຕກຕ່າງກັນໄປ. ເຮົາມາເບິ່ງນຳກັນເນາະ. ກ່ອນອື່ນໝົດ ກ່ອນອື່ນໝົດໃນການອອກແບບຂອງເຮົານີ້ ເຮົາຕ້ອງມີຂໍ້ມູນນະ, ເອີ້ນວ່າເຮົາຕ້ອງມີຂໍ້ມູນໄວ້ກ່ອນນະ, ບໍ່ວ່າຈະເປັນຂໍ້ມູນ ບໍ່ວ່າຈະເປັນຮູບພາບ ບໍ່ວ່າຈະເປັນຫຍັງກໍແລ້ວແຕ່ ເຮົາຕ້ອງໄດ້ກຽມຂໍ້ມູນໄວ້. ອັນຫຼັກໆ ບາດນີ້ເຮົາຕ້ອງຮູ້ວິທີການກຳນົດ ການຄຳນວນ ເອີ້ນວ່າການສູດຄິດໄລ່ໜ້າປົກປຶ້ມນະ, ມັນຊິມີຈຳນວນ 80 ແກຣມ 70 ແກຣມ ຊີ້ນະ, ຄືສູດ 80 ແກຣມ ມັນຊິມີຈຳນວນໜ້າ ແລ້ວກໍມາຄູນໃຫ້ 0.025 ລອງຄູນເບິ່ງ ແລ້ວກໍມັນມີຕົວຢ່າງໜ້າທັງໝົດນີ້ 200 ມາຄູນໃຫ້ 0.0525 ນີ້ ມັນຈະອອກຢູ່ 10.5 ມິນລີແມັດ. ອັນນີ້ຕົວຢ່າງ 80 ເນາະ. ເອົາມາເບິ່ງ ເຮົາມາລອງເຮັດເບິ່ງນະ. ອອກແບບ ອັນດັບທີໜຶ່ງກໍຄືເຂົ້າໄປ Photoshop ນະ, ເພາະວ່າເຮົາອອກແບບ Photoshop ເນາະ. ເຂົ້າໄປ Photoshop ແລ້ວເຂົ້າໄປ New ນະ. ເມື່ອເຂົ້າໄປ New ແລ້ວນະ ເຮົາກຳນົດເປັນ A5 ເອົາ A5 ປຣິນຊະ A5 ບໍ່ A5 A5 ເນາະ ເຮົາກຳນົດກໍໄດ້ ເຮົາຈື່ ສົມມຸດວ່າ A5 ນີ້ເພິ່ນກຳນົດເອົານີ້ A5 ນີ້ເທົ່າໃດຄູນເທົ່າໃດ 148 ຄູນ 210 ເຮົາກໍເຂົ້າໄປປຣິນກໍໄດ້ ເຮົາກຳນົດເອົາ ອັນນີ້ລວມຄູນ 148 ອັນນີ້ກໍ 210 210 ນະ. ລວງສູງນີ້ ໝາຍຄວາມວ່າລວງກວ້າງນີ້ 148 ລວງສູງກໍ 210 ສຳລັບ A5 ເນາະ ອັນນີ້ A5 ແລ້ວ resolution ນີ້ເຮົາກຳນົດເອົາເປັນ 150 ເນາະ. ບາດນີ້ color mode ນີ້ເຮົາໃສ່ເປັນ CMYK color ເນາະ. ຫຼັງຈາກເຮົາເຊັກຄ່າ ແຕ່ຢ່າລືມ ການເຊັກຄ່າໃນເບື້ອງຕົ້ນ ເຮົາຕ້ອງໄດ້ຈື່ຊຸດຕົວນີ້ ຊື່ 148 ນີ້ນະ ຈື່ໄວ້ຄ່າເບື້ອງຕົ້ນທີ່ເຮົາເຊັກເນາະ. ແລ້ວຫຼັງຈາກນັ້ນເຮົາກໍກົດໂອເຄໄປ create. ບາດນີ້ຫຼັງຈາກເຮົາໄດ້ໜ້າອັນນັ້ນ A5 ແລ້ວນະ A5 ແລ້ວເຮົາກໍຕ້ອງດຶງເສັ້ນມາໃສ່. ຄັນຜູ້ໃດບໍ່ມີເສັ້ນ ສຳລັບອັນນັ້ນ Photoshop ເນາະ ເຂົ້າໄປ View ແລ້ວກໍເລືອກອັນນັ້ນ ນີ້ ເລືອກ ເຂົ້າໄປ View ແລ້ວກໍເລືອກ Ruler ໂອເຄ ເລືອກກົດ Control R ກໍໄດ້ ມັນກໍອອກມາເນາະ ແລ້ວກໍດຶງເສັ້ນລົງໄປ ນີ້ກໍດຶງເສັ້ນມາ ດຶງເສັ້ນເນາະ ແຕ່ລະຄົນດຶງເສັ້ນເດີ ລອງເບິ່ງ ລອງດຶງເສັ້ນເບິ່ງ ນີ້ສອນແບບງ່າຍໆນະ ເຮັດຕາມກໍໄດ້ຄືກັນເດີ ລອງເຮັດຕາມເບິ່ງ. ອັນນີ້ຄືການເຮັດໜ້າປົກປຶ້ມເນາະ. ບາດນີ້ຫຼັງຈາກເຮົາໄດ້ນັ້ນນີ້ແລ້ວ ບາດນີ້ເຮົາຢາກກຳນົດປຶ້ມທີ່ມັນຢູ່ລະຫວ່າງເຄິ່ງກາງນະ ເຄິ່ງກາງ ຄືຕົວຢ່າງນີ້ນະ ຄືລາງເຄິ່ງກາງຕົວນີ້ ເຮົາຕ້ອງກຳນົດຕົວນີ້ ກຳນົດຕົວນີ້ ເວລາເຮົາຂຽນໜັງສືໃສ່ ຂຽນຊື່ ຂຽນຫຍັງໃສ່ເນາະ ມາກຳນົດເບິ່ງ. ບາດນີ້ກ່ອນອື່ນໝົດເຮົາເຂົ້າໄປ Image ເນາະ ເຂົ້າໄປ Image ແລ້ວກໍໄປເລືອກ Canvas Size ເນາະ ເລືອກ Canvas Size Canvas Size ແລ້ວ ຫຼັງຈາກນັ້ນເຮົາເຂົ້າໄປ Centimeter ອັນນີ້ເຮົາຕ້ອງໄດ້ປ່ຽນເປັນ Millimeter ນະ Millimeter ແລ້ວເຮົາໄປຄລິກ ມັນມີ ຜູ້ໃດທີ່ຍັງບໍ່ທັນໄດ້ຕິກ ຕິກນີ້ເດີ ໂອເຄ ແລ້ວເຮົາກໍຕິກໃສ່ນີ້ ແລ້ວກໍມາເບິ່ງກຳນົດໃສ່ວ່າເຮົາກຳນົດອັນ ເພາະໜ້າຈຽງເຮົາ ເຮົາກຳນົດເອົາວ່າ 8 ແກຣມເນາະ ມີທັງໝົດ 200 ໜ້າ ເຮົາມາຄູນ 0.0522 5 ນີ້ມັນເທົ່າຢູ່ 10.5 ແມັດ ເຮົາກໍປ້ອນໃສ່ ປ້ອນຂໍ້ມູນໃສ່ເນາະ. ອັນນີ້ກໍ 10.5 ນະ ຕິກນີ້ ແລ້ວກໍມາຕິກໃສ່ນີ້ເດີ ແລ້ວກົດໂອເຄໄປ ປຶບ ນີ້ ມັນຈະເດ້ງໃຫ້ເຮົາເລີຍ ມັນຈະເດ້ງສ່ວນນີ້ ສ່ວນທີ່ເຮົາຂຽນໜັງສືໃສ່ ເຮົາກໍດຶງເສັ້ນມາໃສ່. ບາດນີ້ຫຼັງຈາກນັ້ນເຮົາກຳ ໝາຍຄວາມວ່າເຮົາໄປສ້າງໜ້າໃໝ່ຂຶ້ນມາອີກ ໜ້າ A5 ຂະໜາດໜ້າ A5 ນະ ໜ້າ A5 ຂຶ້ນມາອີກໜ້າໜຶ່ງນະ ເພື່ອ ເພາະວ່າທາງຫຼັງອີກເດ້ ສ້າງເປັນໜ້າປົກຫຼັງ ນີ້ໜ້າປົກໜ້າ ນີ້ໜ້າປົກຫຼັງເນາະ. ແລ້ວເຮົາກໍໄປເປີດເຂົ້າໄປອີກຄືເກົ່າເນາະ ເຂົ້າໄປ Image ນະ ແລ້ວກໍເຂົ້າໄປ Canvas Size ເນາະ Canvas Size ປະມານນີ້ແຫຼະ ແລ້ວກໍເລືອກເປັນຄືເກົ່າ ມິລລີແມັດເຕີນະ ເຮົາກໍກຳນົດເອົາຢູ່ນີ້ 148 ນະ ໃນທີ່ວ່າເຮົາແນະນຳກັນໃນເບື້ອງຕົ້ນເນາະ 148 ແລ້ວກົດນີ້ຄືເກົ່າ ກົດປຶບ ແລ້ວກໍໂອເຄໄປ ປຶບ ແລ້ວມັນຈະສ້າງໜ້າໃຫ້ເຮົາເລີຍເນາະ. ເຮົາກໍເປີດໜ້ານັ້ນໃສ່ນະ ຫຼືວ່າໃສ່ເສັ້ນໃສ່. ບາດນີ້ມາເບິ່ງອັນນີ້ ຫຼັງ ໂຕນີ້ແມ່ນໂຕພາກສ່ວນທີ່ເຮົາຈະອອກແບບໄດ໋ ເຮົາອອກແບບໜ້າປົກປຶ້ມ ເຮົາອອກແບບປະມານນີ້. ໃນບາດນີ້ຫຼັງຈາກເຮົາຢາກ ເມື່ອເຮົາຢາກສົ່ງໂຮງພິມນີ້ ເຮົາຕ້ອງກຳນົດເນາະ ໂຮງພິມນີ້ເຂົາຊິຕັດອອກປະມານ 3 ເຊັນນະ 3 ເຊັນ. ໃຫ້ກຳນົດຢູ່ໃສ? ກຳນົດຄືເກົ່າ ເຂົ້າໄປນີ້ຄືເກົ່າເນາະ ເຂົ້າໄປ Canvas Size ຄືເກົ່ານະ. ອັນນີ້ເຮົາກໍເລືອກຊັງຕີແມັດເຕີ ເລືອກເປັນເຊັນເອົາ. ມາເບິ່ງລະຫວ່າງທັງຂ້າງ ທັງເທິງ ທັງລວງສູງ ລວງນອນ ໃນລວມທັງໝົດນີ້ ໝາຍຄວາມວ່າເບື້ອງລະສາມນະ ເຮົາຕ້ອງເອົາຫົກນະ ໝາຍຄວາມລວມເປັນຫົກ. ໂອເຄ ແລ້ວເຮົາກໍກົດໂອເຄໄປ ປຶບ ນີ້ ເຫັນບໍ່? ທ່ານເຫັນບໍ່? ຜູ້ໃດທີ່ຕິດຕາມເຫັນຈະຮູ້ເນາະ ປະມານນີ້ນະ. ເບື້ອງນີ້ເບື້ອງຕັດອອກນີ້ ເວລາອອກແບບແລ້ວ ເຂົາຈະຕັດສ່ວນນີ້ອອກເນາະ. ຫຼັງຈາກນັ້ນເຮົາກໍອອກແບບຕາມໃຈເອົາເລີຍນະ ຊິປະມານນີ້ນະ. ອັນນີ້ການກຳນົດ ແລະ ການອອກແບບນະ ກໍຊິເອົາຂໍ້ມູນ ເອົາຮູບ ເອົາຫຍັງມາໃສ່ ພິມໜັງສືໃສ່ນະ ກໍລອງເບິ່ງ ລອງອອກແບບເບິ່ງເນາະ. ແຕ່ລະຄົນອາດຈະອອກແບບບໍ່ຄືກັນເນາະ. ນີ້ຕົວຢ່າງວ່າພິມໜັງສືໃສ່ ຈັ່ງຊີ້ນະ ເຫັນບໍ່? ອາດຈະອອກແບບ ອັນນີ້ກໍເປັນຮູບເປັນຫຍັງມາໃສ່ ລອງເບິ່ງ ລອງອອກແບບ ອັນນີ້ອາດຈະເປັນຮູບເປັນຫຍັງເນາະ. ອັນນີ້ແຕ່ລະຄົນກໍລອງອອກແບບເບິ່ງ ອາດຈະເທສີລົງບໍ່ ຈັ່ງຊີ້ ເຮົາສາມາດເທສີລົງໄດ້ ນີ້ ປະມານນີ້ເນາະ. ລອງໄປອອກເບິ່ງ ແຕ່ລະຄົນແຕ່ລະທ່ານ. ນີ້ກໍຄືການແບ່ງປັນຄວາມຮູ້ຈາກ ICT ບ້ານນອກ ກໍແລກປ່ຽນນຳກັນ. ຜູ້ໃດວ່າຄິດວ່າຖືກໃຈ ກົດໄລກົດແຊ ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປ. ຜູ້ໃດຢາກໃຫ້ເຮັດຄລິບໃດ ກໍສາມາດຄອມເມັນໃນໃຕ້ໄດ້ເນາະ ຊິແນະນຳ ຊິໄປອັນນັ້ນ ຄົ້ນຄວ້າ ແລະ ຊິມາແບ່ງປັນໃຫ້ຮູ້ນຳກັນ. ຂໍຂອບໃຈ. ໄລ ກົດແຊ ແລ້ວກະກົດ Subscribe ໃຫ້ເປັນກຳລັງໃຈໃນຄລິບຕໍ່ໄປເນາະ.